ເຮັດກິນຫຍັງມື້ນີ້ຮະ? ພາກັນເຮັດກິນຫຍັງ? ບໍ່ໄດ້ເຮັດກິນຫຍັງ. ບໍ່ມີຫຍັງກິນເລີຍບໍ່ມື້ນີ້? ໂດຍ. ຮະ? ຂ້ານ້ອຍນີ້ ໜຶ້ງເຂົ້ານີ້ ມັນອອກ. ຫຍັງມັນອອກບໍ່ ນ້ອງລິນດາ? ເຂົ້າ. ເຂົ້າມັນອອກຈັ່ງໃດ? ບໍ່ ອັນນັ້ນ ບໍ່ໄດ້ລ້າງນ້ຳກໍ ບໍ່ໄດ້ລ້າງນ້ຳ. ບໍ່ໄດ້ລ້າງນ້ຳ ມີແຕ່ໃສ່ເຂົ້າເປັນໆເລີຍ. ໂອ້ ບໍ່ໄດ້ຫວດ ບໍ່ໄດ້ແຊ່ນ້ຳ. ໄອ້ ໄປໂຮງຮຽນນີ້ ເຮົາເຈັບທ້ອງ. ເຈົ້າເຈັບທ້ອງ? ເຈັບທ້ອງ ແຕ່ກໍ ຈະໄປໂຮງຮຽນ ມັນເປັນຈັ່ງຊີ້. ເປັນຫຍັງຄືເຈັບທ້ອງ? ບິດ ບິດນະ. ຕອນນີ້ເດ ເຊົາແລ້ວຫຼືຍັງ? ພັດລົມບໍ່ມີບໍ່? ບໍ່ ບໍ່ມີພັດລົມເນາະ. ປ້າ ຕ້ອງເຫື່ອລົມ. ເອົ້າ ພັດລົມ ເສີມພັດລົມເຂົ້າໄປພີ່ນ້ອງເອີຍ. ຍັງຂາດພັດລົມ. ຮ້ອນຈົນວ່າເອົາແທ້ເອົາວ່າພີ່ນ້ອງເອີຍ. ຄືເປັນຂອງກິນກ່ອນ ເອົາເປັນຂອງກິນກ່ອນ. ໄຂ່ເນາະ ເອົາໄຂ່. ເນາະພີ່ນ້ອງ ຕອນນີ້ກະນີ້ແຫຼະ ເຂົ້າມາຫາທາງນ້ອງລິນດາກັນຍາເພິ່ນພີ່ນ້ອງເນາະ. ກະດົນແລ້ວບໍ່ໄດ້ຊື້ເຄື່ອງຊື້ຂອງພີ່ນ້ອງເນາະ ກະບໍ່ຮູ້ວ່າທາງຂອງຢູ່ຂອງກິນເພິ່ນເບິດແລ້ວບໍ່ ຫຼືວ່າຈັ່ງໃດ. ສິ່ງທີ່ມັນຂາດພີ່ນ້ອງ ມື້ໜ້າຊື້ບໍ່ເບິດບໍ່ຄົບວ່າຊັ້ນຊະ ເພາະວ່າອັນ ຮ້ານຫວຽດວ່າຊັ້ນຊະເນາະ ຮ້ານຫວຽດມັນປິດພີ່ນ້ອງເອີຍ. ຈັກຍັງຂາດຫຍັງເຫຼືອຫຍັງພີ່ນ້ອງເອີຍ. ບ່າວນ້ອຍກໍຊິໄປສອບຖາມທາງນ້ອງໆເພິ່ນນຳແດ່ເນາະ ແລ້ວກໍຊິໄປເບິ່ງນຳຕົວຈິງວ່າໃນເຮືອນນີ້ຂາດຫຍັງພີ່ນ້ອງເອີຍເນາະ. ອັນນີ້ກໍເປັນຄອງຂີ້ຊາຍ ແລ້ວກໍຂີ້ຫີນພີ່ນ້ອງເອີຍ ແລ້ວກໍມີດິນບລັອກພ້ອມ ປູນພີ່ນ້ອງເນາະ ຊິທຳເຮັດເຮືອນຄົວວ່າຊັ້ນຊະພີ່ນ້ອງເອີຍເນາະ. ບັດນີ້ກໍຊິເຂົ້າມາເບິ່ງທາງນ້ອງໆເພິ່ນກ່ອນພີ່ນ້ອງເນາະ ຕອນນີ້ມີຫຍັງຂາດຫຍັງເນາະ. ສະບາຍດີນ້ອງລິນດາ. ນ້ອງກັນຍາໄປໃສ? ເດ້. ເອົາ ເພິ່ນເຂົ້າໄປຫຍັງໃນນະ? ປູກໝາກລະມຸດ. ປູກຕົ້ນລະມຸດ. ໝາກລະມຸດ. ໝາກລະມຸດ. ຫ້ວຍ ເບິ່ງເປັນແນວໃດ? ໂອ້ຍ ເຮັດປີຊ່າງອັນນັ້ນ. ສະບາຍດີ ສະບາຍດີແຕ່ໄກ. ປູກຫຍັງລູກຫຼ້າ? ປູກໝາກລະມຸດ. ປູກໝາກລະມຸດ. ເຢາະ ໄປເອົາມາແຕ່ໃສໝາກລະມຸດນະ? ມາກິນ ມາກິນ ກິນໝາກກິນນີ້. ກິນແລ້ວກໍປູກ. ໂອ້ ດີ ດີ ດີ. ເຂົ້າທາງໃດອັນນະ? ເຈົ້າເຂົ້າທາງໃດ? ທາງພຸ້ນບໍ່? ໂອ້ ໂຕ ຂຶ້ນເອົາ. ຕາຍ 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 ພີ່ນ້ອງ. ຈັກໜ່ວຍຈັກໃນນີ້ເດ້ ຮະ? ສອງໜ່ວຍ. ສອງໜ່ວຍ ສອງໃນ ສອງໜ່ວຍ ສອງໃນ. ເບິ່ງຜັກທາງນີ້ເປັນແນວໃດ? ຜັກບົ້ງ ຄືເກັບກິນຢູ່ບໍ່ ຜັກບົ້ງນະ ຮະ? ເກັບຢູ່ ເກັບກິນຫຼາຍໆໂລດ. ຜັກບົວກໍບັກໃຫຍ່ໆ ບັກຫຼາຍໆ ແຕ່ວ່າມັນເຂົ້າຍາກເນາະ ມີຕາໜ່າງກັບຕາໜ່າງ ກໍມີປະຕູຄືຊິດີພີ່ນ້ອງ. ຫົດທັງນັ້ນເລີຍ. ໃສ່ໄມ້ພ້ອມ. ໂອ້ ຄັກແທ້ອັນນີ້. ປູກແລ້ວກໍຫົດນ້ຳນຳ. ພາສາເດັກນ້ອຍພີ່ນ້ອງເອີຍເນາະ ເດັກນ້ອຍເປັນໃຜຄືກັນພີ່ນ້ອງ ຕອນຍັງນ້ອຍກໍໄດ້. ບາດນີ້ມັນມາທາງນ້ອງລິນດາເພິ່ນກ່ອນພີ່ນ້ອງ ບາດນີ້ເນາະ. ຈັ່ງໃດ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ ຫຼືຈັ່ງໃດ? ໂດຍ. ນີ້ເຮັດຮຽບຮ້ອຍເນາະ. ເລືອກບໍ່ໄດ້ເລີຍ. ອົດເອົາພີ່ນ້ອງເນາະ. ອີກຈັກໜ່ອຍທາງບ່າວພອນກໍມາເຮັດຫ້ອງຄົວໃຫ້ແລ້ວພີ່ນ້ອງເນາະ. ຫ້ອງຄົວເຮັດສອງ ເບິດສອງເລີຍເນາະ ສາມຫ້ອງເລີຍບໍ່? ແຕ່ບັກຄາວນ້ຳບາດານ ສອງຫຼັກ. ຄາພີ່ນ້ອງ ຄານ້ຳບາດານເນາະ ຈັກຊິວ່າຈັ່ງໃດ. ເຮັດຕາມອັນເນື້ອທີ່ຫັ້ນແຫຼະ ເນື້ອທີ່ສ່ຳໃດກໍເອົາສ່ຳນັ້ນ. ຮ້ອນຂະໜາດເລີຍ. ໂອ້ໂຫ ຮ້ອນ. ມື້ນີ້ໄປໂຮງຮຽນບໍ່ມື້ນີ້? ໄປ. ຜູ້ນ້ອງກັນຍາເພິ່ນມາແລ້ວພີ່ນ້ອງ. ມື້ອື່ນຕຽມກິນໝາກເລີຍ ໝາກມຸດ ໝາກນະມຸດເຈົ້າ ມັນເກີດຂຶ້ນແລ້ວມື້ອື່ນ. ໂອ້ ປູກໝາກນະມຸດບໍ່ມື້ນີ້? ຈະໄປເອົາມາໃນໃສໝາກນະມຸດ? ຮະ? ໄປເອົາມາໃສ? ຢູ່ພຸ້ນ. ຢູ່ໃສ? ຢູ່ຕະຫຼາດ. ອັນນັ້ນໄປ ຊື້ ຊື້ໝາກນະມຸດ ໃຫ້ໜ່ວຍໜຶ່ງ. ໃຫ້ໜ່ວຍໜຶ່ງ. ກິນລະສາມໜ່ວຍ. ໃຫ້ໝູ່ນຳ. ໃຫ້ໝູ່ນຳ. ອັນໜຶ່ງ ອັນໜຶ່ງ ກໍເປັນສາມໜ່ວຍ ສາມໜ່ວຍ. ມີຈັກໃນບັດນີ້? ໃນສາມ ໃນສາມ ບໍ່ແມ່ນສາມໃນເນາະ ໃນສາມ ປູກໄປແລ້ວ. ໂອ້ ມື້ອື່ນນີ້ຕຽມເລີຍ ມື້ອື່ນນີ້ເປັນໝາກອອກມາເລີຍ ມື້ຮືນີ້ສຸກ ມື້ນີ້ ທາງເບິ່ງມັນຊິອອກຫຼືບໍ່ອອກເນາະ. ນານໆ ຈັ່ງໄດ້ອອກ. ເຮັດກິນຫຍັງມື້ນີ້ຫະ? ພາກັນເຮັດກິນຫຍັງ? ບໍ່ໄດ້ເຮັດກິນຫຍັງ. ບໍ່ມີຫຍັງກິນເລີຍບໍ່ມື້ນີ້? ໂດຍ. ເປັນໃດ ໄຂ່ປາກະປ໋ອງອັນມາມ່າເບິດແລ້ວ? ເບິດແລ້ວ. ອໍ ຈົນລືມເລີຍພີ່ນ້ອງ ຈັກຕັ້ງແຕ່ຕອນໃດ ມັນຫຼາຍວຽກພຸ້ນນະ ກໍເລີຍບໍ່ໄດ້ເຂົ້າມາຫາທາງນ້ອງໆເພິ່ນເນາະ ຈັກຢູ່ຫຍັງຂາດຫຍັງພີ່ນ້ອງ ບໍ່ຮູ້ເລີຍ. ພີ່ນ້ອງເອີຍເນາະ ກະ ກະໄດ້ເຮືອນກະຄືເກົ່າເນາະ ເພາະວ່າຍັງຂາດຢູ່ພີ່ນ້ອງເອີຍ ຂາດພໍ່ຂາດແມ່ດູແລວ່າຊັ້ນຊະ. ນ້ອງກັນຍາເຮັດກິນເປັນຢູ່ບໍ່? ເຈົ້າເຮັດເປັນຢູ່ເນາະ. ເຈົ້າຂົ້ວໄຂ່ເປັນບໍ່? ແບບໄຂ່ແບບໃໝ່ບໍ່? ຂົ້ວແບບໃໝ່ເລີຍ ໃຫ້ວ່າຫຍອກ. ແກງໜໍ່ໄມ້ ແກງໜໍ່ໄມ້ກໍເປັນເນາະ. ແກງໜໍ່ໄມ້ກໍເປັນ ອັນນັ້ນ ປີ້ງປາກໍບໍ່ເປັນ. ປີ້ງປາບໍ່ເປັນເນາະ. ປີ້ງບໍ່ສຸກ ປີ້ງບໍ່ສຸກ ກິນເລີຍ. ນ້ອງລິນດາເດ ເປັນຫຍັງແດ່ເຈົ້າ? ໜຶ້ງເຂົ້າກໍໄດ້ບໍ່? ເປັນທຸກສິ່ງ ເປັນທຸກສິ່ງເລີຍ. ໂອເຄ ຢ້ຽມ ຢ້ຽມ ສອນນ້ອງນຳ. ເຄີຍ ເຄີຍ ຂ້ານ້ອຍນີ້ ໜຶ້ງເຂົ້ານີ້ ມັນອອກ. ຫຍັງມັນອອກບໍ່ ນ້ອງລິນດາ? ເຂົ້າ ເຂົ້າມັນອອກຈັ່ງໃດ? ອັນນັ້ນ ບໍ່ ອັນນັ້ນ ເຂົ້າບໍ່ເປັນ ບໍ່ໄດ້ລ້າງນ້ຳກໍ ບໍ່ໄດ້ລ້າງນ້ຳ ບໍ່ໄດ້ລ້າງນ້ຳ ມີແຕ່ໃສ່ເຂົ້າເປັນໆເລີຍ. ໂອ້ ບໍ່ໄດ້ຫວດ ບໍ່ໄດ້ຫວດ ແຊ່ນ້ຳ. ໄອ້ຍາ ມັນກໍແມ່ນແລ້ວ ສອນເຈົ້າເຮັດກິນ. ມື້ສອນນ້ອງນຳ ເຮັດກິນນຳ. ມື້ຄືນເຮັດກິນຫຍັງມື້ຄືນນີ້? ໃສ? ມື້ຄືນນີ້ເຈົ້າເຮັດກິນຫຍັງ? ບໍ່ໄດ້ເຮັດກິນຊະ. ມື້ນີ້ຕອນແລງເດ້ຊະ? ບໍ່ຈັກເລີຍ ບໍ່ມີແນວກິນເນາະ. ໂດຍ. ອີ່ຫຍັງກໍເບິດແລ້ວບາດນີ້ ບໍ່ມີແນວກິນເລີຍເນາະ. ຈັກຂາດຫຍັງແດ່ໃນເຮືອນນີ້ ຮະ? ຈື່ ມີສິ່ງໃດຂາດ ຈື່ບໍ່? ເອົາຈັ່ງຊີ້ ຊຸມເຮົາມາຈົດລາຍການຄືເກົ່າເນາະ. ສິ່ງທີ່ຍັງຂາດ ບໍ່ຮູ້ວ່າຫຍັງຂາດ. ຊິຈົດຢູ່ລຸ່ມຫຼືຢູ່ເທິງ? ຢູ່ລຸ່ມກໍໄດ້. ລຸ່ມ. ຢູ່ລຸ່ມບໍ່? ຈົດຢູ່ລຸ່ມ. ໄປເອົາເຈ້ຍປຶ້ມເຈົ້າມາໄປ ກັບມິກເດີ. ໄປລູກຫຼ້າ ຈະໄປເອົາໄວ້. ໃຜໄປເອົາກໍໄດ້. ນ້ອງກັນຍາຢູ່ນີ້ກໍໄດ້. ມາແຕ່ໂຮງຮຽນແຕ່ດົນແລ້ວບໍ່? ມື້ນີ້ຄູມາສອນຢູ່ບໍ່ລູກຫຼ້າ? ຫຍັງ ຄູຫຍັງ? ຄູເພິ່ນມາສອນຢູ່ນີ້ນະ ນີ້ ຢູ່ນີ້ນະ. ຄູພິເສດບໍ່? ແມ່ນ ຄູພິເສດ. ກໍເພິ່ນມາ. ມາບໍ່? ມາແລ້ວ ເມືອແລ້ວ. ຮະ? ເມືອແລ້ວບໍ່? ເມືອແລ້ວ. ເປັນໃດມື້ນີ້ຄືສຽງບໍ່ມີ ເມື່ອຍບໍ່? ຮ້ອນບໍ່? ຫຼືວ່າ ບໍ່ໄດ້ເມື່ອຍ. ຫຼືວ່າຈັ່ງໃດ ບໍ່ໄດ້ກິນເຂົ້າກິນນ້ຳເລີຍບໍ່ມື້ນີ້? ກິນຢູ່ບໍ່? ຫິວເຂົ້າ. ຫິວເຂົ້າບໍ່ຕອນນີ້? ເຈົ້າກິນເຂົ້າກັບຫຍັງເວັນນີ້? ເວັນນີ້ກໍກິນເຂົ້າກັບລາບອັນນັ້ນ ມາແຕ່ດອງ. ເອົາມາໃຫ້ບໍ່? ຄືເຮືອນອ້າຍເພິ່ນເນາະ ເຮືອນອັນທີ່ວ່າເພິ່ນຂາຍທີ່ດິນໃຫ້ຫັ້ນແຫຼະ ເພິ່ນກໍດູແລຊ່ວງນີ້ພີ່ນ້ອງ ເພິ່ນກໍດູແລນ້ອງໆເພິ່ນ. ຈ້ະ ມັນເປັນນັ້ນນະ ໄປໂຮງຮຽນນີ້ ເຮົາເຈັບທ້ອງ. ເຈົ້າເຈັບທ້ອງ? ເຈັບທ້ອງ ແຕ່ກໍ ຈະໄປໂຮງຮຽນ ມັນເປັນຈັ່ງຊີ້. ເປັນຫຍັງຄືເຈັບທ້ອງ? ບິດ ບິດນະ. ຕອນນີ້ເດ ເຊົາແລ້ວຫຼືຍັງ? ເຊົາແລ້ວ. ເຈົ້າກິນຢາຫຼືສັກຢາ? ບໍ່ໄດ້ສັກຢາ. ມັນດີ ມັນຫາຍ ມັນດີ. ຕອນເຮົາຮຽນໜັງສື ສະກຸຍແນມກະດານ ແລ້ວກໍຫາຍເລີຍ. ໂອ້ ຢ້ານເລີຍເນາະ. ຢ້ານ ຢ້ານເລີຍ. ມັນເປັນຈັ່ງຊັ້ນ ເປັນຈັ່ງຊັ້ນ. ເຈັບ ແຕ່ມັນຈັ່ງຊີ້ ແລ້ວມັນເຮັດນີ້ ເຈັບ ເຈັບ ເຈັບແລ້ວກໍເຊົາ. ຍັງເປັນໄອ ເປັນໄອ ເປັນໄອພ້ອມ. ຍັງໄອພ້ອມ. ເປັນໄອພ້ອມ. ກິນຢາຫຍັງກໍບໍ່ຫາຍ. ກິນຢາຫຍັງກໍບໍ່ຫາຍ. ຈັກຊິວ່າຈັ່ງໃດເນາະ. ເບິ່ງບິນເກົ່າກ່ອນເດີບາດນີ້. ເອົາ ບາດນີ້ຊິຈົດລາຍການເນາະ ສິ່ງທີ່ມັນຂາດ ເພາະວ່າຖ້າເຮົາຊິຈື່ມັນກໍບໍ່ຈື່ເນາະ ເພາະວ່າມັນຫຼາຍເກີນຫັ້ນນະ ປະມານນີ້. ໃສ່ນ້ອງລິນດາຈົດ ເອົາອັນນັ້ນ ສະກອດລ້າງຖ້ວຍມີແລ້ວ? ສະກອດລ້າງຖ້ວຍມີແລ້ວບໍ່? ຍັງຢູ່. ຍັງຢູ່ບໍ່? ໂດຍ ເອົາເຂັນເຂົ້າໄປລູກຫຼ້າ. ຂຽນເລີຍ ຂຽນ. ຂຽນນະແມ່ ເປັນຫຍັງຫັ້ນນະ? ຮະ? ບໍ່ເປັນ ບໍ່ເປັນ. ເອີຍ ຢ່າເວົ້າວ່າບໍ່ເປັນ ເປັນໜັງສືຢູ່. ເອົາ ຂຽນ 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 ບໍ່ເປັນຫຍັງ ບໍ່ເປັນຫຍັງ ຂຽນ ບໍ່ຕ້ອງອາຍ ບໍ່ຕ້ອງອາຍ. ສະກອດບໍ່? ສະກອດ ສະກອດລ້າງຖ້ວຍ. ເອີ ຂຽນໂລດ. ຫ້ອຍ ເປັນໄດ້ ຂຽນໂລດ ບໍ່ຕ້ອງອາຍ ອາຍໃຫ້ຂຽນໂລດ. ສະກອດ. ເອົ້າ ຄືວ່າອ່ານ ຄືວ່າຕອນອ່ານ ອ່ານຢູ່. ອ່ານ ອ່ານໄປເລີຍ. ອ້າວ ເຈົ້າເຫັນເຈົ້າອ່ານຢູ່ ຄືວ່າເປັນຢູ່ເຈົ້າໜັງສືນະ ລືມບໍ່ ຫຼືຈັ່ງໃດ? ຂຽນຖ້ວຍບໍ່ໄດ້ ຂຽນຖ້ວຍບໍ່ໄດ້ ແຕ່ອ່ານນະໄດ້. ອັນໃດ ອັນໃດນີ້? ເອົາ ຂຽນ ຕ ກ ເອີ ຕ ອ ໄມ້ກັງ ຕ ດ ລ້າງຖ້ວຍ ບາດນີ້ ເອົາ ລອງດູ ລ້າງຖ້ວຍ. ສະອາງ ລ້າງ ບາງ ເອີ ຖືກແລ້ວ ຂຽນໄປ. ງາ ຕ ຖ ຕ ຖ ຖ ຫາງຍາວລູກຫຼ້າ. ເອີ ໃສ່ໄມ້ກົງ ເອີ ບໍ່ແມ່ນໄມ້ກົງ ໄມ້ໂທ. ໂອເຄ ໄມ້ໂທ ກໍລະກຶດຈິເລີ ບໍ່ຜິດ ບໍ່ຜິດ. ສະຫຼະອະ ສະກອດລ້າງຖ້ວຍ ອັນນັ້ນ ຂຽນເລກບວກສະໄລພ້ອມ. ເອີ ຕົວນັ້ນ ຖ້າທາງ ເອີ ບວກ ອັນນັ້ນຄູນຕິລະ ສະໄລ. ຮະ? ສະໄລ ເຈົ້າລະສະໄລ ກອດ ເອີ ເນາະ ສະໄລ ສະໄລ ລິນດາ. ຮະ? ສະໄລ ໃບ ໃຍ ໄວ ໃຈ ໄລ ໄລ ໄດ. ຕອນນີ້ເຮົາກໍໄດ້ສະກອດ ລ້າງຖ້ວຍ ສະໄລ ພີ່ນ້ອງເນາະ. ຕໍ່ໄປກໍສາຍຢາງ ພີ່ນ້ອງ ສາຍຢາງຕົກກາງ 3 ແມັດ. 3 ແມັດ. ອັນນັ້ນບ່ວງຈອກຈະມີແລ້ວ ນ້ອງລິນດາ. ບ່ວງ ບ່ວງຈອງ ຕັກແກງ. ບ່ວງໃຫຍ່ບໍ່? ແມ່ນໆ ຈະມີແລ້ວບໍ່? ໃຫຍ່ ບໍ່ມີ ບໍ່ມີບໍ່? ໂອເຄ ບ່ວງຈອງ ຈອງ ຕັກແກງ ພີ່ນ້ອງ. ຜ້າມີແລ້ວ ຍັງບໍ່ມີເນາະ. ຜ້າບໍ່ມີ ມີແຕ່ ມີດ ມີດມີແລ້ວເນາະ. ໂອເຄ ກະໂຕກ ກະໂຕກ ໂຕຕີນບໍ່ມີ. ກະໂຕກຕີນ ແວ່ນກັບຫວີຈະມີແລ້ວ. ແວ່ນ ແວ່ນຫວີ ເອົາແບບຕົວໃຫຍ່ເດ້ ຫ້ອຍໃສ່ຜ້າເລີຍເດ້. ບໍ່ມີເນາະ ເອົາເຍືອງໃສ່ກັນເລີຍ. ໃຫ້ຊຸມເຈົ້າອະນາໄມເດີ ຫວີຜົມຕະຫຼອດ ມັນຈັ່ງບໍ່ມີເຫົາ. ແວ່ນ ມີແຕ່ເຫົານ້ອຍໆ ເພາະວ່າມີ ເພາະເບິດແລ້ວ ຢາລະຫົວ ອັນນັ້ນ ມີຢາລະຫົວ ແຕ່ກໍບໍ່ມີຢາໜວດ. ເອີ ເປັນໃດ? ຢາໜວດບໍ່ມີ. ຢາສະຫົວ ແຟັບ ສະບູ ເບິດແລ້ວ? ຍັງ ຍັງຢູ່ບໍ່? ຢາລະຫົວມີ ແຕ່ກໍຍັງຢາໜວດ ແຕ່ບໍ່ມີ. ໂອ້ ຮ້ອນບໍ່? ຮ້ອນແຮງເນາະ. ກາງຄືນນີ້ນອນໄດ້ຢູ່ບໍ່? ນອນໄດ້ ນອນໄດ້ຢູ່ບໍ່? ໄດ້ ໄດ້ ນອນໄດ້. ຮ້ອນຈົນຢາກຕາຍ ຮ້ອນຈົນຢາກຕາຍ. ເປີດໜ້າຕ່າງເອົາໄວ້ ເປີດໜ້າຕ່າງເອົາໄວ້. ພັດລົມບໍ່ມີບໍ່? ບໍ່ມີພັດລົມເນາະ. ປ້າໂທ້ ເຫື່ອລົມ. ເອົ້າ ພັດລົມ ເສີມພັດລົມເຂົ້າໄປພີ່ນ້ອງເອີຍ. ຍັງຂາດພັດລົມ. ຮ້ອນຈົນວ່າເອົາແທ້ເອົາວ່າພີ່ນ້ອງເອີຍ ກາງຄືນກໍໄດ້. ບ່າວນ້ອຍກໍຈົນບໍ່ໄດ້ຫຼັບບໍ່ໄດ້ນອນຍ້ອນ ເປັນຫຍັງ? ມັນຮ້ອນ ໄຟດັບ ໄຟດັບ ມັນຮ້ອນ ໄຟດັບ. ປະມານນັ້ນແຫຼະ ໄຟດັບ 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 ແຕ່ວ່າຊິອາບນ້ຳ ມັນຮ້ອນ. ເອົາ ຄິດຊ່ອຍກັນ ຄິດຊ່ອຍກັນ. ມີຫຍັງອີກ? ຮະ? ມີຫຍັງອີກທີ່ເຈົ້າຢາກໄດ້ ທີ່ຍັງຂາດຢູ່ໃນເຮືອນນີ້ນະ? ຕ້ອງມີບ່ອນໄປດັງ. ຫຶ? ຕ້ອງມີບ່ອນໄປດັງ. ລາວເວົ້າຫຍັງນ້ອງລິນດາ? ລາວເວົ້າບໍ່ຮູ້ ບໍ່ຮູ້ບໍ່? ໃຜເວົ້າວ່າ ອັນຫຍັງຢາກໄດ້ ບໍ່ຮູ້ ບໍ່ຮູ້ເນາະ. ເອີ ຂ້ອຍຢາກໄດ້ ເອົາ ສິ່ງທີ່ມັນຂາດແລ້ວຄືເຈົ້າຕົວຢ່າງນີ້ ເຈົ້າຕ້ອງການ ຂ້ອຍຈະດັງ ເຈົ້າຕ້ອງການຄືພັດລົມນີ້ໄດ້ແລ້ວ. ເອົາ ນ້ອງລິນດາຄິດລອງເບິ່ງດູ ມີຫຍັງແດ່? ເດີມາເບິ່ງລິນດາ ໄວ້ແມ່. ເອົາເປັນຂອງກິນກ່ອນ ເອົາເປັນຂອງກິນກ່ອນ. ໄຂ່ເນາະ ເອົາໄຂ່ ໄຂ່ ບວກໝີ່ ປາກະປ໋ອງ ນີ້ປາກະປ໋ອງ. ເອົາ ພີ່ນ້ອງ ບັດນີ້ກໍຊິໄລ່ເບິ່ງລາຍການເນາະ ທີ່ຍັງມັນຂາດໃນເຮືອນນ້ອງລິນດາກັນຍາ. ສະກອດລ້າງຖ້ວຍ ສະໄລ ສາຍຢາງຕົວກາງມາຕໍ່ ພີ່ນ້ອງ ມັນບໍ່ເຖິງ. ແລ້ວກໍບ່ວງຈອງຕັກແກງຍັງບໍ່ມີ ພ້າກໍບໍ່ມີ ກະໂຕກຕີນກໍຍັງບໍ່ມີ ແວ່ນຫວີກໍຍັງ ພັດລົມ ສິ່ງທີ່ສຳຄັນກໍຄືພັດລົມນຳ ພີ່ນ້ອງ ຊ່ວງນີ້ມັນຮ້ອນ. ໄຂ່ ໝີ່ ປາກະປ໋ອງ ເນາະ ບາດນີ້ກໍຖືວ່າແລ້ວຮຽບຮ້ອຍ ຈົດ ກໍຍັງບໍ່ຮູ້ ກະເບິ່ງຕົວ ຕາມຕົວຈິງເນາະ ຖ້າມື້ໃດມັນຂາດຕົວໃດກໍຈັ່ງວ່າກັນໃໝ່. ອັນນີ້ກໍຈົດສ່ຳນີ້ໄປກ່ອນ ພີ່ນ້ອງເນາະ. ມີແຕ່ຊື້ສ່ຳນີ້ມາກ່ອນວ່າຊັ້ນຊະ. ເອົ້າ ປຶ້ມໃຜນີ້ຄືຖືກທາງຫຼັງເລກບາດນີ້? ປຶ້ມໃຜ? ປຶ້ມເຈົ້ານະ? ອັນນີ້ຈີກໄດ້ບໍ່ລະບາດນີ້? ຫຶ? ຈີກໄດ້ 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 ຈົດເອົາໃໝ່ເນາະ. ໂອເຄ ຈົດເອົາໃໝ່. ກະມື້ນີ້ກະມີແຕ່ເທົ່ານີ້ແຫຼະເດີນ້ອງໆ. ກໍຄືມື້ນີ້ມາຈົດລາຍການໃນເຮືອນເຈົ້ານັ້ນແຫຼະ ມີຫຍັງຂາດ ສິ່ງທີ່ມັນຂາດມັນເຫຼືອ ພີ່ນ້ອງເນາະ ກໍຕາມທີ່ລາຍການຫັ້ນແຫຼະ. ດຽວມື້ໃດວ່າງໆ ພີ່ນ້ອງເອີຍ ມື້ອື່ນກໍຟັງເບິ່ງເນາະ. ຄາວວຽກກໍຄືຊິບໍ່ໄດ້ເຂົ້າມາ ບໍ່ເກີນມື້ໜ້າພຸ້ນແຫຼະ ບໍ່ວ່າມື້ໃດເນາະ. ອັນນີ້ກໍມາຈົດລາຍການສິ່ງທີ່ມັນຂາດເບິ່ງ ເອົາໄປຊື້ໃຫ້ທາງນ້ອງໆເພິ່ນ ພີ່ນ້ອງເນາະ. ບໍ່ມີຫຍັງກິນເນາະມື້ນີ້ເນາະ. ມີຫຍັງກິນ? ບໍ່ມີຫຍັງກິນເລີຍມື້ນີ້. ເອົາໜຶ້ງເຂົ້າແລ້ວ ບໍ່ມີເວລາໄປເນາະ ມີແຕ່ໄປໂຮງຮຽນຊື່ ໆ. ແມ່ນໆ ມີແຕ່ໄປໂຮງຮຽນ ບໍ່ມີຄົນຢູ່ນຳວ່າຊັ້ນຊະ. ພໍ່ແມ່ກໍບໍ່ໄດ້ຢູ່ນຳ ພີ່ນ້ອງເອີຍ. ໄປຫາໜໍ່ໄມ້ ມີແຕ່ວັນເສົາວັນທິດເນາະ ວັນເສົາວັນທິດລະໄປຫາກິນໄດ້ ຄັນມື້ເຂົ້າໂຮງຮຽນລະໄປບໍ່ໄດ້. ໄປບໍ່ໄດ້ ຄັນເຈັບໄຂ້ນີ້ໄປ ແລ້ວຄູບອກວ່າພັກກໍໄດ້. ອໍ ເຈັບທ້ອງເປັນໄຂ້ລະພັກເດີ. ບໍ່ໄປກໍຢ່າເດີລູກຫຼານເດີ. ອໍ ອັນນັ້ນບອກເຂົາວ່າ ອັນນັ້ນເປັນໄຂ້. ເປັນໄຂ້. ແລ້ວເຈັບສາຄູຈາກບ້ານ. ມັນເປັນໄຂ້ ເຈັບໃນຕົນໃນໂຕ. ເຈັບໃນທ້ອງແດ່. ເຊົາແລ້ວຕິບັດນີ້? ເຈັບເຊົາແລ້ວ ຍັງໄອ. ຍັງໄອເນາະ. ມື້ນີ້ກໍເມື່ອຍ ພີ່ນ້ອງເອີຍ ໃຜກໍໄດ້ ມັນຮ້ອນ. ໜ້ອຍ ໂອ້ຍ ຢາກຫາຍໄອ. ຢາກຫາຍໄອບໍ່? ກາງຄືນເຈົ້າກໍໄອບໍ່? ຈັກຊິເຮັດຈັ່ງໃດຈັ່ງວ່າຊິໃຫ້ຫາຍໄອ. ຕ້ອງໄດ້ຕົ້ມຮາກໄມ້ກໍຄືເກົ່າເນາະ ຊິຫາຮາກໄມ້ບ່ອນອື່ນ. ຢາກໍເມື່ອຍກິນແລ້ວ ຮາກໄມ້ກໍກິນແລ້ວ ຈັກຊິເຮັດຈັ່ງໃດ ພີ່ນ້ອງ. ນ້ອງກັນຍາເພິ່ນຫາຍບໍ່ຂາດ ມີແຕ່ຮັບມັນໄປເລື້ອຍໆ. ເອົາ ສາມີແຕ່ໄປຫາອາບນ້ຳອາບທ່າເດີບັດນີ້ເດີ. ທາງອ້າຍກໍຊິກັບກ່ອນ ດຽວມື້ໜ້າມື້ໃດຊິເຂົ້າມາຢ້ຽມມາຢາມໃໝ່ອີກ. ຫຶ? ຫິວເຂົ້າ. ຫິວເຂົ້າບໍ່? ໄປ ໄປຫາກິນເຂົ້າໄປ. ໜຶ້ງແລ້ວເຂົ້າ ແລ້ວລະບໍ່? ໂອເຄ ໂອເຄ ໄປຫາກິນເຂົ້າໄປ ຈັ່ງໄດ້ເປັນກະເພາະໄປ. ໄປລູກ ເລີກພາລະກິດ. ເອົາ ສະບາຍດີພີ່ນ້ອງກ່ອນ. ສະບາຍດີລູກຫຼ້າ. ໄປ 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 ໄປຫາກິນເຂົ້າກິນນ້ຳບັດນີ້. ໂອ້ ຢ່າກິນຫຼາຍເດີບັກພິກເດີ. ເຮັດຈາງໆ. ໂອ້ຍ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.